າຍດີພີ່ນ້ອງໝົດສູ່ຜູ້ສູ່ຄົນ ແຈ່ວເດີພີ່ນ້ອງເດີ ລວກໝີ່ກິນພີ່ນ້ອງເອີຍ ລວກມາມ່າກິນ ລວກເຝີ ບໍ່ແມ່ນອັນນັ້ນ ມາມ່າ ເຝີມາລ່າພີ່ນ້ອງ. ແຈ່ວຊິຫາຍພີ່ນ້ອງ ຫາຍໃສ່ຖົງ ໃສ່ຖົງ ໃສ່ຖົງ ອອກໄປຂາຍເດີພີ່ນ້ອງເດີ. ເອົາ ກິນພີ່ນ້ອງເອີຍ ກິນເຂົ້າ. ຮ້ອນເດີ ຮ້ອນເດີ ຮ້ອນອຸ້ຍເດີ ເປົ່າເດີ ຮ້ອນເດີຈອຍ. ອຸ່ນນະ ກິນອັນນີ້ອຸ່ນນະ. ແລ້ວນີ້ ແລ້ວ ເຮັດແລ້ວຮຽບຮ້ອຍ ແລ້ວຈຶ່ງຫາຍພີ່ນ້ອງ ຫາຍໃສ່ຖົງ ໃສ່ຖົງອອກໄປຂາຍ. ເອົາເຂົ້າ ຈັກໜ້ອຍພີ່ນ້ອງ ອຶບ ຕິບເຂົ້າມາພີ່ນ້ອງ. ສະບາຍດີທຸກ ລະວ່າລູກ ສະບາຍດີແລ້ວ ສະບາຍດີອີກ ຊື້ບັກກ້ຽງເນາະ ໄວ້ໃຫ້ລູກກິນ ລູກມັກກິນ ບັກອັນນີ້ກໍມັກ ໝໍນັ້ນກໍມັກ ພີ່ນ້ອງເອີຍ ກິນເອງ ກິນເອງເດີ. ຂອງອ້າຍນະໄປໂຮງຮຽນແລ້ວ ເພິ່ນໄປສົ່ງແລ້ວ ປີ້ງໝູໃຫ້ພີ່ນ້ອງເອີຍ ສອງໄມ້. ບໍ່ມາປ້ອນເນາະ ກິນເອງເນາະວ່າ. ຈົກກິນເອງເຂົ້ານະ ຕິບ ຈົກເອົາ. ຈົກເອົາ. ເອົານ້ຳ ເອົານ້ຳເນາະ. ໄປຕະຫຼາດມາພີ່ນ້ອງ ກໍໄປຊື້ຜັກເສີມ ຜັກກະຫຼ່ຳ ຜັກກັດ ກິນກັບປີ້ງ. ຊິອອກໄປຂາຍໄວ ມື້ນີ້ກໍມີອໍເດີຈາກເອື້ອຍເພິ່ນເດີພີ່ນ້ອງເດີ ຢູ່ແຕ່ເມືອງນອກ ແລະເພິ່ນບໍ່ປະສົງອອກນາມ ບໍ່ອອກຊື່ພີ່ນ້ອງ. ເພິ່ນໃຫ້ອໍເດີເພິ່ນມາ 500 ບາດ ແລ້ວກໍເກັບໄວ້ໃຫ້ລູກ ຊື້ຂະໜົມໃຫ້ລູກ 100 ເນາະພີ່ນ້ອງເນາະ. ແລ້ວກໍ 400 ນະ ໃຫ້ອ້ນນະແຈກ ເຮັດ ໄປແຈກນ້ອງດາວ ໃຫ້ອັນຕາກັບຍາຍນະ ແລ້ວກໍໃຫ້ພໍ່ໃຫຍ່ພົງ ໃຫ້ນາງຈ້ອຍກັບຍາຍແອນຳເນາະພີ່ນ້ອງເນາະ ໃນຈຳນວນ 400 ນັ້ນເນາະພີ່ນ້ອງເນາະ. ໂອ້ຍ ຂອບມຸກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆ ຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ລວຍແລ້ວກໍລວຍອີກ ເດີນທາງໄປໃສກໍໃຫ້ຕະຫຼອດປອດໄພ. ຂອບພະຄຸນຫຼາຍໆ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນເດີ ເງິນໄຫຼນອງທອງໄຫຼມາ. ຂອບພະຄຸນຫຼາຍໆ ຈົກກິນລູກ ຈົກກິນ ທອດໄຂ່ ມີແຕ່ໂອນກໍຊິລ້າງຜັກແລ້ວ ລູກກິນເຂົ້າແລ້ວ ໂອນກິນເຂົ້າແລ້ວ ຊິລ້າງຜັກລ້າງຫຍັງແລ້ວຮຽບຮ້ອຍ ແລ້ວກໍກຽມອອກໄປຂາຍພີ່ນ້ອງ ກຽມອອກໄປຂາຍເນາະ. ເພາະວ່າອີ່ຫຍັງໂອນກໍເຮັດແລ້ວໝົດແລ້ວພີ່ນ້ອງ ຕຽມແລ້ວໝົດແລ້ວ ແຕ່ແຈ່ວນີ້ກໍຊິຫາຍ ແລ້ວກໍອອກໄປ ແລ້ວກໍຊິເອົາອໍເດີທີ່ເພິ່ນໃຫ້ຫັ້ນ ເອົາໄປແຈກເລີຍພີ່ນ້ອງ ໂອນກໍໄດ້ ມີສາມຄົນພີ່ນ້ອງເອີຍ ມີສາມຄົນທີ່ເພິ່ນໃຫ້ໄປແຈກ. ຂອບພະຄຸນຫຼາຍໆ ກິນ ຈົກເອົາ ກິນ ໂອນກໍກິນຕົ້ມໝີ່ອັນນີ້ ຕົ້ມໝີ່. ກິນໄໝລູກ ກິນ. ຈົກກິນລູກ ເຂົ້າຫາ ມືເປື້ອນ ດຽວໄປລ້າງເອົາ. ກິນແຕ່ເຂົ້າລູກ. ເອົາ. ກິນເຂົ້າເດີ ໂອນ. ຄຸຍໂທລະສັບ. ກິນລູກກິນໄດ້ໄໝ ເອົານ້ຳຊີອິ້ວມາເຊັດໃຫ້ອີກເນາະ. ກິນ ກິນໄຂ່ນີ້ນາ ນີ້ ກັບເຂົ້ານີ້ ກັບເຂົ້ານີ້. ເຮັດດີໆ ເຮັດດີໆ. ໄປຕະຫຼາດ ຂາກັບມາພໍ້ໝູ່ພີ່ນ້ອງ ໝູ່ບໍ່ໄດ້ເຫັນກັນດົນລະພີ່ນ້ອງເອີຍ ກໍຢາກວ່າ 10 ປີກໍວ່າໄດ້ເນາະພີ່ນ້ອງເນາະ ໝູ່ ບໍ່ໄດ້ເຫັນກັນດົນລະ. ອີຫຍັງພີ່ນ້ອງເອີຍ. ກິນ ເອີ ກິນແຕ່ເຂົ້າ ນີ້ເຂົ້ານະ. ຄົນເມືອບ້ານໄດ້ຍິນຢູ່ ໄດ້ຍິນວ່າ ຖາມຂ່າວຫາກັນເນາະ ໝູ່ຄູ່ ມັນກໍໄປເອົາຜົວຢູ່ເຊໂນຫັ້ນແຫຼະ. ອ້າວ ຖ້າມັນຢູ່ເຊໂນ ມັນຢູ່ແຖວໃດ? ອຸ່ນວ່າ ອຸ່ນຄືບໍ່ເຄີຍເຫັນວ່າ ຄືບໍ່ເຫັນສວນກັບມັນວະ ອຸ່ນເວົ້າກັບໝູ່ນະ. ມື້ເຊົ້ານີ້ເຫັນເພິ່ນເອີ້ນໃສ່ ອຸ່ນກໍເລີຍວ່າ ໃຜວະ ໂງ່ໄປພີ່ນ້ອງເອີຍ. ເປີດແມັກອອກແລ້ວ ໂອ້ຍ ວ່າອີ່ປ້ອງວ່າ ເອີ ອັນໂຕບໍ່ວ່າຂາຍປີ້ງ ຂາຍປີ້ງຂາຍຈານແຄມທາງນະ ເອງກາຍມາມື້ວານນີ້ ອຸ່ນບໍ່ວ່າ ຄືອຸ່ນຫົວຫຍຸ້ງກະຕຸງຢູ່ວ່າ ໝູ່ວ່າ ເລີຍກໍເອົາເຟສເອົາອີ່ຫຍັງກັນໄວ້ພີ່ນ້ອງເອີຍ. ເພິ່ນມາຢູ່ເຊໂນນີ້ 5-6 ປີແລ້ວ ອຸ່ນກໍມາຢູ່ເຊໂນນີ້ກໍ 4-5 ປີແລ້ວ ອຸ່ນວ່າ. ໝູ່ແຕ່ສະໄໝເຂົາເຮັດວຽກ ເຮັດໂຮງງານໄມ້ອັດນຳກັນພີ່ນ້ອງເອີຍ. ໝູ່ສະໜິດສະໜົມກັນນີ້ແຫຼະນ້ອງ ໝູ່ເຂົ້າການໂຮງງານ ເລີກວຽກກໍກິນເຂົ້າກິນນ້ຳນຳກັນ ແຕ່ສະໜິດກັນອີ່ຫຼີອີ່ຫຼໍບໍ່ ກໍບໍ່ເຖິງຂັ້ນນັ້ນເນາະພີ່ນ້ອງເນາະ. ແຕ່ວ່າໃນຊ່ວງເວລາເນາະພີ່ນ້ອງເນາະ ໃນຊ່ວງເວລາ ເວລາໜຶ່ງ ຫຼືວ່າໃນຄັ້ງໜຶ່ງທີ່ເຮົາເຄີຍຮ່ວມເຮັດງານຮ່ວມກັນ ໄດ້ເປັນໝູ່ເປັນຄູ່ກັນ ແລ້ວກໍໄດ້ມາເຫັນກັນອີກເທື່ອໜຶ່ງ ໂອ້ຍ ຈົນມີລະ 10 ປີພຸ້ນລະພີ່ນ້ອງເອີຍ ປະມານພຸ້ນລະ ບໍ່ເຫັນກັນນະ 10 ປີ. ກິນເຂົ້າ ກິນເຂົ້າ ວ່າກິນເຂົ້າ ຜົວຄົນເຊໂນນີ້ ຜົວນະ. ຖາມມາເພັດມຶງນຳອີ່ພໍ່ ອີ່ພໍ່ກໍບໍ່ໃຫ້ເພິ່ນວ່າ. ແຕ່ອຸ່ນກັບນາງພໍ່ແຊັດຫາກັນຢູ່ ໂທຫາກັນຢູ່ ແຕ່ບໍ່ຮູ້ເປັນຫຍັງເພິ່ນບໍ່ໃຫ້ເນາະ. ໝູ່ອັນ ເພິ່ນໄປນັ່ງອຸດໜູນຢູ່ໃນຮ້ານສາວນ້ອມຫັ້ນແຫຼະພີ່ນ້ອງ. ອຸ່ນເມືອຂາຍເຄື່ອງມາກິນ ເພິ່ນມານັ່ງກິນເບຍນຳ ທັງຜົວທັງເມຍ ຜູ້ນັ້ນລະ ຂໍເຟສອຸ່ນນຳຜູ້ນັ້ນລະ ຜູ້ນັ້ນບໍ່ໃຫ້ເພິ່ນວ່າ ນອນລູກ. ເຫັນກໍດີໃຈ ໝູ່ຄູ່ມາຫຼິ້ນນຳແດ່ເດີ ອຸ່ນວ່າ. ເພິ່ນເປັນຄົນໄທມະຫາໄຊພີ່ນ້ອງ ແຕ່ວ່າເມືອງດຽວ ແຂວງດຽວ ແຕ່ຄົນລະບ້ານ. ທີ່ເພິ່ນຢູ່ບ້ານດຽວກັບສາວຕ້ອຍຢູ່ພີ່ນ້ອງເອີຍ. ສາວຕ້ອຍກໍວ່າຊິລົງມາຫຼິ້ນຈັກມື້ໃດ. ຄັນຊິລົງມາລະບອກເດີ ອຸ່ນວ່າ ອຸ່ນຊິມ້ຽນຫ້ອງໃຫ້. ຖືພາອີກແລ້ວສາວຕ້ອຍພີ່ນ້ອງເອີຍ. ຖືພາໄດ້ 4 ເດືອນ 4 ເດືອນ ຊິເຂົ້າ 5 ເດືອນແລ້ວບໍ? ມີສຸກອນນະພັດ ມັນບໍ່ສົມບູນ ສົມບູນແລ້ວໄປຫາໝໍມາແລ້ວຢູ່ເລີຍ ມີເລີຍບາດນີ້. ໂທຫຼິ້ນໂທຫານຳກັນຢູ່ພີ່ນ້ອງ ແຕ່ວ່າບໍ່ໄດ້ຄູ່ມື້ ບໍ່ໄດ້ຕະຫຼອດ ດົນໆເນາະ. ຕ່າງຄົນມີຄອບມີຄົວແລ້ວມັນກໍບໍ່ຄືເກົ່າ. ຕອນເຮົາເປັນຜູ້ແສບຜູ້ສາວພັດ ໂທຫາກັນມື້ໜຶ່ງສອງສາມເທື່ອ. ລິບນີ້ກໍບໍ່ມີຫຍັງແຫຼະພີ່ນ້ອງເອີຍ ພາລູກກິນເຂົ້າ ເວົ້າເລື່ອງໝູ່ເລື່ອງຄູ່ ບໍ່ເຫັນກັນດົນພີ່ນ້ອງເອີຍ ຫາກໍມາເຫັນກັນ ມາເອົາຜົວເຊໂນ ໄດ້ຍິນໝູ່ຄູ່ເວົ້າກັບ ໄປຕະຫຼຸ່ມຕະຫຼາດກໍບໍ່ເຫັນ ບໍ່ຫຍັງຈັກເທື່ອ ບັດຊິມາເຫັນກັນກໍມາພໍ້ກັນໃນຫົນທາງພີ່ນ້ອງເອີຍ. ແລ້ວກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນອຸດໜູນ ແລ້ວກໍໃຫ້ຄ່າເຂົ້າຕົ້ມຂະໜົມນ້ອງອອໂຕ້ ນ້ອງບອນເດີ ຂອບພະຄຸນຫຼາຍໆ ລາແຫຼະພີ່ນ້ອງ. ຄລິບນີ້ກໍໄດ້ ສະບາຍດີພີ່ນ້ອງ.